ສະບາຍດີ ສະບາຍດີພີ່ນ້ອງ ມື້ນີ້ເຮັດອັນນ່າ ຕົ້ມເປັດພີ່ນ້ອງເອີຍ. ພໍດີນ້ຳຟົດລະ ນີ້ມີເປັດໃສ່ເຂົ້າໄປເລີຍ. ໂອ້ ຫຼາຍເຕີບພີ່ນ້ອງ. ໃສ່ເຂົ້າໄປເລີຍ. ຂາດບໍ່ໄດ້ພີ່ນ້ອງເອີຍ ຕົ້ມ ປະເພດຕົ້ມ ປະເພດຕົ້ມ ປະເພດແກງນີ້ ມັນຕ້ອງມີຫົວສີໄຄ ຫົວຂ່າເນາະ ອັນນີ້ເປັນເລື່ອງປົກກະຕິ. ນີ້ ເອົາໄປເລີຍ. ໃສ່ເລີຍພີ່ນ້ອງ ເຮັດສູດລ້ຽງລັດເລີຍມື້ນີ້ ໃສ່ໄປເລີຍ ມີຫຍັງໃສ່ໄປເລີຍ ງ່າຍເລີຍ ໝາກເລັ່ນໃສ່ໄປເລີຍ ເຮັດກິນງ່າຍໆ. ໃສ່ໄປເລີຍ ໃສ່ໄປເລີຍ ງ່າຍໆ. ມາຄົນຈັກບາດໜຶ່ງ. ຕາມມາດ້ວຍ ນີ້ພີ່ນ້ອງ ເຫັດແດງ ໄປແລ້ວນະ ຕາມມາດ້ວຍ ນີ້ ຂາມປຽກພີ່ນ້ອງ ໃສ່ໄປເລີຍ ກ້ອນໃຫຍ່ໆໂລດ ຂາມປຽກນີ້ ເພີ່ມລົດຊາດປ່ຽວຫວານ ປຸງດ້ວຍ ລົດດີໜ້ອຍໜຶ່ງ ນ້ຳປາໜ້ອຍໜຶ່ງ ເກືອໜ້ອຍໜຶ່ງ ແປ້ງນົວ ປຸງໄປເລີຍງ່າຍໆມື້ນີ້ ຕາມມາດ້ວຍເລືອດພີ່ນ້ອງ ເລືອດເປັດ ຖອກໃສ່ເລີຍ. ໂອເຄ ຫຼັງຈາກຫັ້ນເຮົາມາລໍຖ້າມັນສຸກເນາະພີ່ນ້ອງ ແລ້ວຄ່ອຍມາຊິມລົດຊາດ ປົກໄວ້.